ກາບສະບາຍດີ ແລະ ສະຫວັດດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງໂບເນາະ. ມື້ນີ້ເຮົາພາມາອັບເດດໂກດັງນີ້ເລີຍ, ຍັງບໍ່ແລ້ວເນາະ, ຄ້າງໂຄກຢູ່ນີ້ເປັນອາທິດສອງອາທິດແຫຼະ. ເພາະວ່າຊ່າງເພິ່ນຍັງໄປກ່ຽວເຂົ້າເນາະ, ຊ່າງເພິ່ນຍັງໄປກ່ຽວເຂົ້າ ຍັງບໍ່ແລ້ວໄຮ່ແລ້ວນາ, ຄ້າງໂຄກໄວ້ສ່ຳນີ້. ອັນນີ້ກະເກັບຕ້ອນເຄື່ອງຂອງໄວ້ ເພາະວ່າຊ່າງເພິ່ນພັກ. ຊື້ອຸປະກອນມາ ແລະ ຊ່າງເພິ່ນຍັງບໍ່ໄດ້ເຮັດ. ອັນນີ້ກໍຊິເປັນປູນ, ສັ່ງປູນມາເປັນໂຕນ, ຫາກໍໄດ້ສ່ຳນີ້. ຊ່າງເຮັດຫ້ອງນ້ຳກໍບໍ່ໄດ້ມາເນາະ, ຊ່າງມຸງຫຼັງຄາກໍບໍ່ໄດ້ມາ. ຕູບບ່ອນນ້ອງຊາຍເຝົ້າກໍຈົນໝຸ່ນເບິດລະ, ຜ້າຢາງຂາດແລ້ວ ຍັງແຕ່ຕູບໂຕນີ້. ຟັງເບິ່ງເນາະ, ອີກອາທິດໜຶ່ງຄືຊິໄດ້ດຳເນີນການຢູ່, ເພາະວ່າຊ່າງເພິ່ນວ່າກ່ຽວເຂົ້າປະມານໜຶ່ງອາທິດເນາະ, ທັງສອງທີມງານເລີຍ, ທັງຫຼັງຄາ ທັງເຮັດຫ້ອງນ້ຳເນາະ, ທັງສອງທີມງານເລີຍ. ນີ້ສັ່ງບລັອກມາ ກະຍັງບໍ່ທັນໄດ້ຕ້ອງເລີຍ, ສັ່ງບລັອກມາ 1,500 ກ້ອນ. ຍັງບໍ່ທັນໄດ້ຕ້ອງຈັກກ້ອນເລີຍນະ. ອັນນີ້ຊິເປັນກອງບລັອກ, ຈະເປັນດິນບລັອກແບບນີ້ນະ. ສັ່ງມາບໍ່ທັນໄດ້ເຮັດ, ບໍ່ທັນໄດ້ເຮັດຫຍັງເລີຍ. ຫີນນີ້ກໍຍັງຫຼາຍຢູ່, ຫີນຊາຍຍັງຢູ່. ໃຫ້ເຂົາເຈົ້າເອົາດິນມາເຂົ້າຫ້ອງໃຫ້ກໍຍັງບໍ່ທັນມີໃຜມາເນາະ. ຊ່ວງນີ້ດິນຍັງລົມເພິ່ນວ່າ. ມີຄັນໜຶ່ງມາກາຍທາງໂບກເພິ່ນ, ເພິ່ນວ່າມັນຍັງລົມ ຍັງແກ່ບໍ່ໄດ້, ຍັງໄດ້ດິນມາເຂົ້ານີ້ປະມານ 30 ລົດ. ບັນຍາກາດຍາມແລງໆ. ອັນນີ້ຈະເປັນໜ້າທາງລົດທ່ຽວ, ທາງກໍຈະເປັນທາງຂີ້ຝຸ່ນໄງ່ງ່ອງຈັກໜ່ອຍ ເພາະວ່າຍັງເປັນທາງດິນແດງ, ຍັງເປັນທາງດິນແດງ. ແບບນີ້ເນາະ, ທາງດິນແດງແບບນີ້ເລີຍ. ຄັນແມ່ນຍາມແລ້ງແນວນີ້ເນາະ, ຍາມມັນເປັນຝົນແນວນີ້ກໍແມ່ນຂີ້ຝຸ່ນເນາະ ໜ້າທາງເຮືອນບໍ່. ແຕ່ຖ້າວ່າເປັນຍາມຝົນກໍແມ່ນຂີ້ຕົມເນາະ, ມີຢູ່ສອງຢ່າງເນາະ, ຂີ້ຝຸ່ນກັບຂີ້ຕົມເນາະ. ຫວັງໄວ້ວ່າຄືຊິບໍ່ດົນ ຄືຊິໄດ້ອັນທາງຢາງຢູ່ໜ້າເຮືອນ, ເຮັດໂກດັງໄວ້ຖ້າກ່ອນເນາະ. ເອົາ ອັນນີ້ກໍຈະເປັນພາບບັນຍາກາດຍາມແລງໆ ຢູ່ບ້ານໂບເນາະ, ບ້ານເມຍເນາະ, ບ້ານເມຍ ກໍສ່ຳວ່າບ້ານໂບ ເພາະວ່າຍ້າຍມາຢູ່ພີ້ແລ້ວຫັ້ນນະ. ອັນນີ້ຈະເປັນບ້ານນາຈານເນາະ, ແຕ່ເປັນຄຸ້ມນາອຸດົມໄຊ ເມືອງສອງຄອນ ແຂວງສະຫວັນນະເຂດເນາະ. ຖ້າອີກອຶດໃຈໜຶ່ງ ຄືຊິແລ້ວເນາະ. ໂອເຄພີ່ນ້ອງ, ຄລິບນີ້ກໍໂບຊິຂໍອະນຸຍາດຝາກຄລິບໄວ້ສ່ຳນີ້ເດີພີ່ນ້ອງເດີ, ໄວ້ເຈີກັນ EP ຕໍ່ໄປເນາະ. ສຳລັບຄລິບນີ້ກາບສະບາຍດີ ແລະ ສະຫວັດດີພີ່ນ້ອງ.